ພາກັນຕື່ນແຕ່ເຊົ້າເນາະ ມາກາຍະພາບບຳບັດເນາະ ມາເຮັດວຽກຢູ່ເກົາຫຼີ ຕື່ນແຕ່ 5 ໂມງເຊົ້າເນາະ ກາຍະພາບບຳບັດ ຫຼິ້ນແອວເນາະ ກ່ອນຊິໄປວຽກ ຈາກນັ້ນຫຼິ້ນຂໍ້ມືຕໍ່ເນາະ ເກົາຫຼີງົງ ສູພາກັນເຮັດຫຍັງ? ອໍແອຫຼາຍ ຖືກແຄນເຊິນ ເມື່ອຍນອນ ຂີ້ກາກຂຶ້ນຫຼັງ ພາກັນມາເລາະຫຼິ້ນ ເບິ່ງເອົາ ຢູ່ປະເທດເກົາຫຼີເນາະ ໃຜວ່າຈະເລີນນີ້ ອັນນີ້ມັນເຂດກຳລັງກໍ່ສ້າງ ຄືຢູ່ບ້ານເຮົາຫັ້ນແຫຼະເນາະ ທີມງານຄຸນນະພາບເຮົາກະດົມກິ່ນເນາະ ເພື່ອຫາທາງໄປຫຼິ້ນ ເບິ່ງແຕ່ທາງໄປຫຼິ້ນເນາະ ເຄືອນີ້ມັກຄ້າຍໆ ໜາມອີກ ບາດຫຼັງ ຂີ້ກາກຂຶ້ນເຕັມຄືເກົ່າ ຖ້າມາຕອນກາງຄືນ ຜີຫຼອກແນ່ນອນ ຍ່າງມາຮອດນີ້ ໃຈຟູລະ ເຫັນວິວງາມ ເມື່ອຍນອນເນາະ ເດືອນໜຶ່ງເຮັດວຽກແຕ່ 20 ມື້ ເຮັດວຽກມື້ໜຶ່ງແຕ່ 4 ຊົ່ວໂມງ ເງິນເດືອນກໍໄດ້ 30 ປາຍລ້ານຄືເກົ່າເນາະ ຍ່າງມາຮອດບ່ອນຊິລະລາຍຊັບລະເນາະ ເງິນເດືອນຫາກໍອອກ ບ່ອນນີ້ຈະຢູ່ເທິງທາງດ່ວນເນາະ ມີແຕ່ລົດໃຫຍ່ຂີ່ຂຶ້ນໄດ້ ເຮົາກໍໄດ້ຍ່າງຂຶ້ນມາ ເຫັນເສື້ອລະໃຈຟູເນາະ ໂຕ 500,000 ກີບເນາະ ເງິນຢູ່ກະເປົາບໍ່ຮອດ ບໍ່ໄດ້ນຸ່ງ ນຸ່ງເສື້ອຄາດຫຼັງຄືເກົ່າ ຂີ້ກາກກັດ ຝາກກົດຕິດຕາມຂ້ອຍແດ່ເນາະ ຢາກມີລາຍໄດ້ຄືເພິ່ນ ຊິເຮັດຊ້ຳແຕ່ເດືອນໜ້າເນາະ ຄັນບໍ່ໄດ້ເງິນກໍຊິໄດ້ເຊົາເຮັດລະ ພວກວິດີໂອນີ້ນະ ມາເລາະຫ້າງຢູ່ເມືອງອັນຊອງເນາະ ຮ້ານຍັງບໍ່ຫຼາຍ ຫ້າງເປີດໃໝ່ ບໍ່ມີເງິນຊື້ເຄື່ອງເນາະ ແພງໂພດ ຊື້ເຄື່ອງບໍ່ໄດ້ເນາະ ມາກິນອາຫານເບິດ 300,000 ກຽມກັບເນາະ ເບິດເງິນລະ ເມືອກິນຕົ້ມໝີ່ຄືເກົ່າມື້ອື່ນ ມື້ນີ້ອີ່ມແລ້ວ ຕອນຊິກັບກໍເຫັນເຄື່ອງຫຼິ້ນເນາະ ທີມງານກໍກາຍະພາບບຳບັດເນາະ ບຳບັດຕອນເຊົ້າຍັງບໍ່ພໍ ສ່ວນຜູ້ນີ້ນີ້ເນາະ ບ້າລະເນາະ.